ສະບາຍດີ, ມື້ນີ້ຂວັນພາມາກິນອາຫານຫວຽດນາມ, ລາວຮ້ອງ ເຂົາເຈົ້າຮ້ອງ ບັນກວນ ບັນກວນ. ຊິມີສຽງແຊວໄດ້ໜ້ອຍໜຶ່ງເດີທຸກຄົນ. ຕອນນີ້ຂວັນກໍຢູ່ຮ້ານເນາະ, ພາມາກິນນຳກັນ. ຂວັນໄປຊື້ມາ ສັ່ງພິເສດ, ອັນນີ້ໃສ່ໄຂ່, ອັນນີ້ເປັນນ້ຳແຈ່ວ, ຂວັນຊິໝົດໃສ່ກັນເລີຍເນາະ. ໃສ່ຖົ່ວດິນ. ຂ້າງຮ້ານເຂົາເຈົ້າຈະເປີດເພງເດ້ເນາະ, ເປີດ ມັນຈະເຂົ້າມາໃນກ້ອງ. ໄດ້ເຄີຍກິນບໍ່? ຮ້ອງພໍ່ໃຫຍ່ໃຫ້ກິນ. ຄຸນສາມີ. ມາຈ້າ ມາກິນນຳກັນ. ເຫັນບໍ່? ເຈົ້າ ຮ້ານເປັນຮ້ານທີ່ວ່າດັງ ແລ້ວກໍແຊບ ແຕ່ວ່າຂວັນມາກິນຮ້ານນີ້ເນາະ ຢູ່ໃກ້ໆຮ້ານ. ຮ້ານລາວຈະໄດ້ຂາຍເລີຍ. ຈະມີຍໍ ຂ້າງໃນມັນກໍຈະມີຊີ້ນໝູທຸກຄົນ ມີຊີ້ນໝູ ມີແຄຣອດ ມີເຫັດຫູທີ່ເຂົາເຈົ້າຝັກໃສ່ກັນ. ອັນນີ້ແມ່ນກ່ອງໜຶ່ງ 40 ບາດ 10,000 ກີບ. ເອັບເຟັກ ເອັບເຟັກ ສຽງລົດ ຈ້າງເຂົາເຈົ້າຂີ່ກາຍ. ໂອ້ ມາເດີ ມາກິນນຳກັນ. ກິນຄາກ່ອງເລີຍ. ກິນໄໝຈ້າທີ່ລັກ? ໄສ້ມັນເຫ່ຍ. ຄຳສຸດທ້າຍທຸກຄົນ. ສຳລັບຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຂວັນນຳເດີ. ທີ່ສຳຄັນຢ່າລືມກົດກະດິ່ງ ເພື່ອເປັນກຳລັງໃຈໃຫ້ຂວັນເຮັດຄລິບຕໍ່ໄປເນາະ. ຈັ່ງໃດກໍຝາກເດີ. ສຳລັບຄລິບນີ້ ບາຍບາຍ.